ແລ້ວທຸກຄົນເນາະ ສະບາຍດີຕອນແລງເດີ. ມື້ນີ້ເປັນແລງຂອງມື້ວັນທີ 11 ເນາະ ດຽວ 11 ເດືອນ 8 2026 ທຸກຄົນ. ດຽວເຮົາຊິພາທຸກທ່ານເລາະໄປຫຼິ້ນແຄມຂອງພຸ້ນແຫຼະ. ເຮົາເລີກວຽກຢູ່ໃນເຂດຊັງຈຽງອອກໄປແລ້ວ ໄປເບິ່ງອັນນ້ຳເນາະ. ທຸກຄົນໄປເບິ່ງໂຄງເຫຼັກທາງໜ້າເຮົານີ້ ເຂົາເຈົ້າເຮັດແລ້ວວ່າຫຼາຍ ສູງເນາະ. ເຂົາເຈົ້າໃຊ້ໂຄງເຫຼັກເຮັດ ໂຄງເຫຼັກເຮັດແລ້ວຈຶ່ງກໍ່. ນີ້ເບື້ອງຊ້າຍມືເຮົານີ້ເດ້ທຸກຄົນ. ອ້າວ ໄວຂະໜາດເຂົາເຈົ້າເຮັດ ໄດ້ໂຄງເຫຼັກແລ້ວແປັບດຽວກໍແລ້ວນະ. ເອົາໂຄງເຫຼັກເຮັດເນາະ. ຫຼາຍຊັ້ນເນຍເຂົາເຈົ້າເຮັດ ໜຶ່ງ ສອງ ສາມ ສີ່ ຫ້າຊັ້ນລະ. ໃຊ້ເຫຼັກເປັນອັນນັ້ນ ໃຊ້ເຫຼັກເປັນອັນນັ້ນໂຄງ ເປັນໂຕຍຶດເປັນອັນນັ້ນ ແລ້ວຈຶ່ງອັນນ່າ ກໍ່ໄວ້ ຈຶ່ງເອົາເຫຼັກເຮັດ ແປັບດຽວເຂົາເຈົ້າເຮັດ ຂຶ້ນບັກສູງໆລະ. ນ້ຳຂອງນີ້ ມື້ວານນີ້ກໍຂຶ້ນຫຼາຍເນາະ ມື້ນີ້ກໍໜ້າຈະຂຶ້ນຫຼາຍອີກ. ແຖວທາງໜ້າເຮົານີ້ກໍມີຕຶກມີອາຄານກຳລັງຂຶ້ນ. ໂອ້ ທາງໜ້າເຮົາຝົນມັນຈີໜ້ານີ້ລະບໍ. ອັນນີ້ເປັນຖະໜົນອາຊຽນເດີທຸກຄົນ. ຝົນມັນມືດຢູ່ຕະຫຼອດເນາະ. ຕົກ ຕົກແລ້ວ. ຕຶກອາຄານແຖວນີ້ແລ້ວຫຼາຍ. ບັນຍາກາດການສັນຈອນຍາມແລງ. ຜູ້ສາວອະນາໄມ. ສູງຕັ້ງເບິ່ງເລີຍເນາະ ຕຶກເຂົາເຈົ້າ. ສອງຕຶກກຳລັງຂຶ້ນມາໃໝ່ຢູ່ນີ້. ເນື້ອທີ່ດິນບໍ່ໄດ້ຫຼາຍເດ້ທຸກຄົນ ເຂົາເຈົ້າເຮັດສ້າງ ສາມາດສ້າງຕຶກຂຶ້ນມາສູງໆ. ຜູ້ສາວ ສາວນ້ອຍ. ນີ້ກໍຜູ້ສາວ ຜູ້ສາວຢູ່ນຳຈີນເລີຍ. ຊື້ເຄື່ອງ ຊື້ນ້ຳ. ເອົ້າ ຄືບໍ່ຮູ້ລັອກຫຼັງວະ. ຊື້ນ້ຳກ່ອນ ຊື້ນ້ຳໃຫ້ກິນນະ. ຢູ່ຫັ້ນກໍມີຕຶກສ້າງເນາະ ຢູ່ນີ້ກໍດຽວເຫັນຕຶກທີ່ເຂົາເຈົ້າກຳລັງກໍ່ສ້າງ. ໄປຕໍ່ ໄປຕໍ່. ເມົາຄ້າງທຸກຄົນເອີຍ. ລົດອັນນີ້ເຂົາຄັດເລກໄວ້ ຖອຍຫຼັງບໍ່ໄດ້. ມັນລັອກເອງເລີຍ. ຝົນນີ້ກໍຊິບໍ່ຕົກງ່າຍແລ້ວເນາະ. ພາໄປເບິ່ງນ້ຳຂອງ. ເມື່ອວານນີ້ກໍຂຶ້ນຫຼາຍເຕີບແລ້ວ ເມື່ອວານນີ້. ວານນີ້ເຮົາກໍໄປອັບເດດ. ວານນີ້ເຮົາເລາະຈົນໄປຮອດພຸ້ນ ຮອດອັນນັ້ນ ແມ່ນຫຍັງເກາະ ແຖວອັນນ່າ ບ້ານບໍ່ໂອພຸ້ນນະ ຮອດເຂດນັ້ນພຸ້ນ. ກວ່າເມື່ອວານນີ້ເນາະ. ຫຼາຍກວ່າວານນີ້ ແຕ່ວ່າຍັງບໍ່ທົ່ວໝົດຫຍ້າ ຂຶ້ນກວ່າວານນີ້ໜ້ອຍໜຶ່ງ. ສັງເກດເບິ່ງອັນນີ້ກໍຮູ້ ຫຍ້າ ນ້ຳຂອງ ນ້ຳຂອງຂຶ້ນເນາະ. ເບິ່ງທຸກຄົນທາງຫຼັງຂ້ອຍ ທະເລລາວ. ເອົາ ຊີນເຂົ້າໄປ. ໂອ້ ຂຶ້ນຫຼາຍກວ່າເມື່ອວານນີ້. ຕົວນົກບິນກິນແມງໄມ້ຢູ່ໜ້ານ້ຳຫຼາຍ. ໂອ້ ນີ້ຄືສາວ. ນີ້ເຮົາຊິມາເບິ່ງຢູ່ບ່ອນນີ້ທຸກຄົນ ວ່າຂຶ້ນຫຼາຍຂຶ້ນໜ້ອຍ. ເມື່ອວານນີ້ເຮົາກໍຈອດຖ່າຍຢູ່ແຖວນີ້ ອັບເດດ. ໂອ້ ຫຼາຍຢູ່. ໂອ້ ເຂົາເຈົ້າມັນຢູ່ 10 ເບັດ 10 ເບັດ ມັນໄຫຼໄປເຍອະໆ. ຍັງບໍ່ໄດ້ຖ້ວມຫຼາຍປານໃດ. ເລີ່ມຈະນັ້ນແລ້ວເນາະ ຝົນມັນບໍ່ຕົກແລ້ວກໍຖືວ່າບໍ່ຫຼາຍ. ຝົນຕົກມາທ່ຽນອີກນີ້ ໂອ້ ຂຶ້ນຕິກໆເລີຍ. ແໜ້ນຫຼາຍ. ນີ້ມາເບິ່ງອັນນີ້ ໂອ້ ຍັງຫຼາຍຢູ່ເນາະ. ຍັງເຫັນຫຍ້າຂຽວຫຼາຍຢູ່ ບໍ່ຖ້ວມໝົດ. ເຈົ້າຮ້ອງເພງ ນັກທ່ອງທ່ຽວ. ຂຶ້ນປະມານນັ້ນເນາະ ບໍ່ໄດ້ຖ້ວມຫຍ້າຫຼາຍ. ແຕ່ບ່ອນນັ້ນລຸ່ມມັນຂາຍເຄື່ອງບໍ່ໄດ້ແລ້ວ ມັນຖ້ວມແລ້ວ. ໂອ້ ຍັງມີດອກຄູນຢູ່ນີ້. ເລາະເຂດແຖວດອນຈັນນີ້ ແລ້ວກໍຊິປີກເຂົ້າໄປເຂດທາງໃຈກາງເມືອງພຸ້ນທຸກຄົນ ໄປແຖວຫາຍໂສກ ໄປແຖວນັ້ນ ແຖວທ່າດຳ. ຕະຫຼາດກາງຄືນຢູ່ຫັ້ນຍັງບໍ່ເຫັນເປີດທຸກຄົນເນາະ ໄດ້ຍິນຂ່າວວ່າເພິ່ນຊິເປີດວັນທີ 8 ເດືອນ 8 2026 ແຕ່ວ່າເຮົາໄປ ເຮົາຜ່ານມາມື້ວານນີ້ກໍບໍ່ເຫັນນະ ບໍ່ເຫັນອັນນ່າ ບໍ່ເຫັນເຂົາເຈົ້າເປີດ. ກໍຄົນມາເບິ່ງນ້ຳຂຶ້ນເດ້. ແຫ້ງລົງໜ້ອຍໜຶ່ງເດ້ທຸກຄົນ ບໍ່ໄດ້ຂຶ້ນນະ ແຫ້ງລົງກ່ອນມື້ວານນີ້ ມື້ວານນີ້ຊົງຫຼາຍກວ່ານີ້ ມາເຫັນຕົ້ນຫຍ້າເປັນຮອຍຂີ້ຕົມນີ້ ມັນແຫ້ງ ມັນເຂືອດລົງແລ້ວເນາະ. ເຮົາເບິ່ງຫຍ້ານ້ຳອັນນີ້ ມື້ວານທີ່ຫຼາຍກວ່ານີ້ ແທ້ໆ ຂາວໆ ມັນແຫ້ງລົງແລ້ວນີ້. ເຂົາເຈົ້າຫາປາຢູ່. ເລາະອອກໄປລຸ່ມຕໍ່. ຈະເຂົ້າໄປຖະໜົນອັນນ່າ ນີ້ ຖະໜົນເສດຖາທິລາດ. ບັນດາທ່ານໄດ້ເບິ່ງໄດ້ເຫັນໄດ້ຊົມນຳ. ນີ້ເປັນບ່ອນຝາກລົດໃຫຍ່ ບໍລິການຝາກລົດໃຫຍ່ນີ້ຂ້າງໃນ. ຕົ້ນໄມ້ງາມດີແຖວນີ້ ຊຸ່ມຫູຊຸ່ມຕາດີ. ເຂົ້າໄປທາງນີ້ເນາະ. ໄປ ໄປ ໄດ້ໝັ່ນເບິ່ງກ້ອງໃຫ້ເຮົາກໍໄດ້ ເປີດໄປແລ້ວບໍ່ໄດ້ບັນທຶກ. ຕຶກເມື່ອກີ້ເຂົາເຈົ້າບູລະນະໃໝ່ ຕຶກເກົ່າ. ເຮົາວ່າຊິຈອດກິນນ້ຳ ມັນຈະ ກໍພໍດີໄຟຂຽວ ແລ້ວກໍເລີຍມາຊະ. ກິນນ້ຳເຮົາຊື້ເມື່ອກີ້ ນີ້ນ້ຳຂອງຈີນ ຈະມີພາສາໄທນຳ ພາສາລາວນຳ ສາມພາສາ. ມີ ອຢ ຜ່ານອັນນັ້ນຂ້າງໃນເດ້ ຜ່ານ ອຢ ຜ່ານການນຳເຂົ້າຂ້າງໃນ. ບໍ່ແມ່ນຂອງຈີນແລ້ວເຂົາຂາຍຢູ່ຕາມອັນນັ້ນ ຊິເປັນຂອງອັນແບບ ມື້ນັ້ນບໍ່ມີເດ້. ເລມອນ ພິກຈີນ ສາຄັດສະຫວັນຢ່າງປານີດ ແຕ່ງກິ່ນ ຫອມລະມຸນຈາກຜົນລະໄມ້ ມະນາວ ຊາດຳ ເລມອນ. ວັນເດືອນປີຜະລິດນີ້ 12 ເດືອນ 4 2026. ໂອເຄຢູ່ເນາະ ນ້ຳ ໄປ ເລາະຕໍ່. ເຮົາຊິອອກໄປທາງອັນນ່າ ທາດດຳໄດ້ ແຕ່ວ່າສຸດທ້າຍອອກມານີ້ຄັບ ໃບມະຍົມນີ້ຂຽວດີເວີຍ ກິນກັບລາບກັບຫຍັງຄືຈະຄັກ. ຂອງນີ້ ນີ້ພາເລາະບ້ານທຸກຄົນເລີຍ. ທາງໜ້າເຂົາເຈົ້າຂາຍປີ້ງ ຄົນຊື້ຫຼາຍເດ້ ເຈົ້ານັ່ງກິນຢູ່ນີ້ເລີຍ. ໂອ້ ຄັກເລີຍ ບັນຍາກາດດີ. ຕຶກຢູ່ເບື້ອງຊ້າຍມືເຮົານີ້ກໍແລ້ວ ແລ້ວຫຼາຍເປີເຊັນລະ. ງ່າຍເລີຍ. ໂອ້ ອັນນີ້ພະນັກງານເຂົາເຈົ້າກຳລັງເລີກວຽກ ຍ່າງກັບທີ່ພັກ. ທາງໜ້າກໍຈະເປັນຕຶກອັນນັ້ນເນາະ ຕຶກສູງເດ້ທາງໜ້າເຮົາ ເຈົ້າກຳລັງເຮັດ ເຈົ້າເອີ້ນແມ່ນຫຍັງເກາະ ເຮົາລະບໍ່ຈື່ຕະຫຼອດ ໂອ້ ສະໝອງນີ້. ວຽງຈັນອັນ ເອີ້ນແມ່ນຫຍັງເກາະ ວຽງຈັນແມ່ນຫຍັງຈັກຢ່າງນີ້ແຫຼະ ແຕ່ວ່າເຮົາບໍ່ຢາກຈື່ລະ. ວຽງຈັນ ໂອ້ ຕົ້ນໄມ້ຢູ່ເບື້ອງຊ້າຍມືເຮົານີ້ໃຫຍ່ຄັກໃຫຍ່ແນ່ເວີຍ ຫຼາຍປີແລ້ວເດ້ຕົ້ນນີ້. ດຽວໄປທາງຊ້າຍນີ້ຕໍ່ ພາເລາະ. ນີ້ຖະໜົນຄູວຽງເດີທຸກຄົນນີ້. ຈາກອັບເດດນ້ຳຂອງກໍພາເລາະເຂົ້າມາເຂດໃນເມືອງ. ສະບາຍດີໃນຕອນແລງ ພາເລາະ. ເຕ້ປິດແລ້ວບໍ່? ບ່ອນນີ້ເຂົາເຈົ້າຂາຍຢູ່ບ່ອນນີ້ ປາເຕ້ ປາເຕ້. ຢູ່ນີ້ເນາະ ບໍ່ເຫັນເນາະ. ໃນຕົວນີ້ຄືຊິບໍ່ ແມ່ນ ກ້ອນດຽວ ກ້ອນເທົ່າໃດ? ໄປໃສ່ເອງເດີ ແຈ່ວເດີ. ໂດຍ ນີ້ບໍ່? 15. ກົດແລ້ວ. ໄປນັ່ງກິນເຂົ້າຈີ່ນີ້ຢູ່ອັນຫຼັງວຽງຈັນເຊັນເຕີກ່ອນທຸກຄົນ. ເຂົ້າຫ້ອງຕົວນີ້. ຄືວ່າຢາກເຂົ້າແລ້ວ ເຮົາລະແວ່ຊື້ປາເຕ້ນະ. ຕະຫຼາດອັນນີ້ອີກບໍ່ດົນເປີດແລ້ວເດ້ທຸກຄົນເດ້ ຕະຫຼາດອັນນ່າ ຂົວດິນນີ້ນະ ຕະຫຼາດຂົວດິນ ຕະຫຼາດໜອງຈັນນີ້ນະ ແລ້ວຫຼາຍເປີເຊັນແລ້ວເພິ່ນເຮັດ. ພາເຂົ້າໄປເບິ່ງ ເປັນບ່ອນຈອດລົດ ວ່າຊິເປັນຫຍັງເບິ່ງຕໍ່ໄປອີກ. ແຕ່ວ່າບ່ອນຈອດລົດນັ້ນຢູ່ທາງນັ້ນເພິ່ນກໍມີແຫຼະ ຢູ່ເບື້ອງຊັ້ນໃຕ້ດິນ ຢູ່ລຸ່ມຕົວນັ້ນພຸ້ນນະ ຊັ້ນໃຕ້ດິນ. ໃຫ້ ຄືວ່າ ກັບເຂດອັນເສດຖະກິດຂອງອັນນາຍທຶນໃນເຂດນັ້ນ ແລນມາກ. ອັນນີ້ມັນເປັນຈຸດໃຈກາງເມືອງແຕ່ເກົ່າແລ້ວເນາະ ເຂດນີ້ ເຂດຄ້າຂາຍແຕ່ກ່ອນ ເຂດເຄີຍຮຸ່ງເຮືອງແຕ່ສະໄໝກ່ອນນະ ຄວາມໝາຍ. ແຕ່ກ່ອນມັນຢູ່ເຂດນີ້ ເປັນຕຶກທີ່ມີການຄ້າຂາຍ ຜູ້ຄົນໜາແໜ້ນລະເຂດນີ້ ເຂດຄ້າເຂດຂາຍ ບ່ອນຫາເງິນຫາຄຳ. ໂອ້ ພະຍານາກນີ້ເພິ່ນແລ້ວແລ້ວເດ້ນີ້ ບ່ອນຫໍໄຫວ້ພະຍານາກ. ການຄ້າ ຕະຫຼາດຄືກັນນີ້ ເປີດໃໝ່ ໂຕກອກໆ ຄົນໄປຫຼາຍນະທຸກຄົນ ເຂົາເຈົ້ານິຍົມໄປຫຼາຍໆ ໂຕນັ້ນ. ນັ່ງແຖວທາງໜ້ານີ້ ນັ່ງບໍ່ ມີຄົນນັ່ງຢູ່ບໍ່ ດຽວເບິ່ງ ແຜ່ນເຫຼັກນີ້ເຮົາຢ້ຽມດັງເກິ່ງໆ. ນີ້ເຂົາເຈົ້າເອົາລົດ ນີ້ເຂົາເຈົ້າຫ້າມເອົາລົດເຂົ້າໄປນະ. ໂອ້ ເຂົາເຈົ້າເດັກນ້ອຍນັ່ງລະ ຢ່າແລ້ວ ເຂົານັ່ງ ເຮົາກໍບໍ່ນັ່ງ ເບິດລະ. ເລາະໄປຕໍ່ຊະ. ໄປເບິ່ງເສັ້ນທາງຄອນກຣີດຢູ່ທາງໜ້າເຮົານີ້ ເພິ່ນເຮັດແລ້ວລະບໍ່? ດຽວພາໄປເບິ່ງອັບເດດລົດໄຟຟ້າແຖວນີ້ເນາະ. ເຂົ້າທາງແຖວທາງໜ້າພຸ້ນໄດ້ບໍ່? ເຂົ້າຢູ່ແຖວນີ້ບໍ່? ມີຮອບໜຶ່ງເຂົ້າໄປ ຮອບນີ້ເບິ່ງ ຮອບນີ້ເບິ່ງ. ໂອ້ ນີ້ເພິ່ນເຮັດທາງໄປຕົງແບບນີ້ດີແລ້ວນີ້. ຕອນນັ້ນເຮົາມານີ້ທາງຍາກເດ້ນີ້ ເປັນຂຸມເປັນຫຍັງເລີຍ ເຮັດເປັນທາງໄປຕົງແລ້ວ. ໄດ້ທາງດີແລ້ວ ບັດນີ້ເປັນໄປຕົງແລ້ວ. ຢອກແບບນີ້ເບິ່ງຮອດເພິ່ນນີ້ໃສເນາະ ຮອດທາງໜ້າ. ຕອນນັ້ນເຮົາມານີ້ເປັນຂຸມເປັນຫຍັງເບິດນະແຖວນີ້. ໂອ້ ໄດ້ໄປຕົງເບິດແລ້ວ. ນີ້ກໍເຮັດແລ້ວ ນີ້ກຳລັງເຮັດອອກໄປນີ້. ອັນນີ້ເພິ່ນກໍເຮັດໄປພຸ້ນ. ທາງໄປຕົງໄດ້ທາງດີແລ້ວບັດນີ້. ເຂດບ້ານແມ່ນຫຍັງອັນນີ້? ດຽວເບິ່ງປ້າຍ ບ້ານຝ້າຍ ບ້ານຝ້າຍ ເມືອງໄຊເສດຖາ. ຕົວນີ້ເຂົາເຈົ້າລະເຮົາຫ້າມແລ້ວຊື່. ທ່ຽວກັບອອກໄປ. ໄປທາງປາກໄຊ. ໂອ້ໂຫ ເພິ່ນເປີດນ້ຳພຸແລ້ວນີ້ທຸກຄົນເອີຍ. ຈະເປີດນ້ຳພຸແລ້ວ. ຈຶບໆໆໆໆ. ອນແລງມາຈັກໜ້ອຍ ແລ້ວກໍແມ່ນເປັນສຽງດັງເລີຍ. ບໍ່ແມ່ນເປັນ ຊິມີ ແມ່ນລະ ມີສຽງເພງ ແລ້ວກໍມີໄຟແສງສີ. ເຈົ້າເດັກນ້ອຍເຂົາກໍມາຫຼິ້ນມາທ່ຽວ ພາລູກພາຫຼານມາເນາະ. ຄົນຄ່ອນຂ້າງວ່າຫຼາຍຢູ່.ໂອ້ ຄົນມາຫຼາຍເດ້ ລົດມາຫຼາຍ. ຍາມແລງໆ ພາຜ່ານເຂົ້າມາເບິ່ງເນາະ. ໂອ້ BRT ທາງໜ້າ. ຄລິບນີ້ເຮົາກໍກ່ຽວມາຮອດພີ້ທຸກຄົນເລີຍ ຖືວ່າໄກສົມຄວນເນາະ. ພາເລາະ ພາຂີ່ລົດຈັກເລາະ. ໂອ້ ຕຶກທາງໜ້າເຮົາເພິ່ນເຮັດແລ້ວສູງໄວຂະໜາດ ສອງຕຶກນີ້. ກ່ຽວສອດໄປແຖວອັນທາດດຳພຸ້ນເນາະ. ພາເລາະໃນຍາມແລງທຸກຄົນເອີຍ. ໂອ້ ກໍມານ້ຳນົມທາງໜ້າເຮົານີ້ເພິ່ນບໍ່ໄດ້ຕັດ ຍ້ວຍຢູ່ແບບນີ້ ຕັດແຕ່ບ່ອນມັນຖືກສາຍໄຟຫັ້ນ. ໂອ້ ແຂກທົ່ວມາກິນອັນນີ້ມີຫຼາຍອາຫານ. ໄປຮ ນີ້ຄືຊິບໍ່ຕົກແລ້ວບໍ? ໂອ້ ສຽງລົດ ສຽງລົດໄວລຸ້ນ ໄປທາງໃດ? ໂຮງແຮມຈະເລີນສີ. ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຂດນີ້. ເຂົ້າປຽກແຊບປາກເຊ. ເຂດນີ້ມັນເຂດບ້ານສາຍລົມເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເພິ່ນປ່ຽນແບັດກ້ອງແລ້ວບັດນີ້ ຮອດເຂດທ່າດຳແລ້ວບັດນີ້. ທີ່ເຮົາຜ່ານມາທາງເຂດບ້ານສາຍລົມເນາະ ຕອນນີ້ມາຮອດພີ້ລະ. ທາງໜ້າກໍຈະເປັນພະທາດດຳ ນີ້ຢູ່ນີ້ເນາະ. ນີ້ພະທາດດຳ ພະທາດເຈດີເກົ່າແກ່ຂອງເມືອງວຽງຈັນ. ເຂດນີ້ມີຮ້ານອາຫານ ມີຫຍັງອ້ອມນີ້ເຕັມ. ນີ້ບ່ອນນີ້ບ່ອນວ່າເຂົາເຈົ້າຊິເຮັດຂາຍເຄື່ອງ ຍັງມິດຈີ່ໆຢູ່ທຸກຄົນເອີຍ. ເບື້ອງຊ້າຍມືເຮົານີ້ ເບື້ອງຂວາມືນີ້ ໂຕນີ້ນີ້. ໂອ້ ເຂົາເຈົ້າກຳລັງເດີນໄຟເນາະ ຍັງບໍ່ທັນແລ້ວເທື່ອ. ໂອ້ ເດີນໄຟຂ້າງໃນເດີທຸກຄົນເອີຍ ເຂົາເຈົ້າຍັງເຮັດບໍ່ແລ້ວເທື່ອ. ເຂົາເຈົ້າຕໍ່ເດີນໄຟ ແປງໄຟ. ຈຸດນີ້ຍັງບໍ່ທັນແລ້ວ. ມີຈີນມາເຊົ່າຢູ່ນີ້ ບາງຮ້ານ ເບື້ອງຊ້າຍມືເຮົານີ້. ດຽວນີ້ທຸກຄົນ ກັບໄປທາງນັ້ນ. ຕົກຢູ່ເດ້ ແລງມານີ້ ເບິ່ງໄວ້ທາງໜ້າເຮົາ ຟ້າມືດມົວເລີຍ. ເຂົ້ານີ້ ທາງໜ້ານີ້ຈຸດຂາຍຂອງກິນຊົ່ວຄາວຍັງຢູ່ນີ້ ບາງຮ້ານກໍມາຂາຍຢູ່ນີ້ຊົ່ວຄາວ ບາງຮ້ານກໍຂາຍຢູ່ນີ້ດົນແລ້ວ ຢູ່ທາງໜ້າເຮົານີ້. ຈຸດເປົ້າໝາຍເພິ່ນກໍຍ້າຍໄປບ່ອນເຮົາຖ່າຍມາເມື່ອກີ້ພຸ້ນແຫຼະ ບ່ອນໃກ້ຖາດດຳເນາະ ເພິ່ນກຳລັງເດີນໄປເດີນຫຍັງຢູ່ຈຸດນັ້ນ. ຄົນກໍຫຼາຍຢູ່ເນາະ ຄົນເນາະ ເລີ່ມມາຫຼາຍຂຶ້ນ ຫຼາຍຂຶ້ນ. ຂາຍເຂົ້າ ຂາຍນ້ຳ ຂາຍຜັກ ໝູ ຊີ້ນາງ. ຟ້າຝົນຊິມາອີກແລ້ວທຸກຄົນເອີຍ ມືດມົວມາລະ. ລົດຄັນນີ້ຂັບຄ່ອຍເດ້. ໂອ້ ທາງໜ້າຝົນມາແລ້ວ ກັບແລ້ວທຸກຄົນເອີຍ ມືດມົວມາແລ້ວ ທ້ອງຟ້າຝົນມືດມົວມາແລ້ວ ກັບຮອດຫ້ອງຢູ່ບໍ່ນີ້ນະ? ຊຸມເນາະ ເປັນງ່ວນເປັນງ່ວນເລີຍເດ້ນີ້ ຫຼາຍໆ. ວ້າວ ຝົນມາລະ ໂອ້ ເຮົາຊິກັບຮອດຫ້ອງຢູ່. ອໍ ຟ້າມືດເລີຍ ມາທາງຝັ່ງໄທ. ອໍ ມາບັກຫຼາຍເນາະ ດີທີ່ເຮົາມາໄວເນາະ ຄັນຊິໄປແມ່ນຕາຝົນແທ້. ເອົາ ຄລິບນີ້ປະມານນີ້ຊະທຸກຄົນເດີເນາະ ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ ວ່າເຮົາຈະຖ່າຍໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ ລໍຮັບຊົມອີກ. ນີ້ເຮົາກໍຕໍ່ມາກໍຊິປະມານນີ້ລະ.